ກສ ແຂວງຊຽງຂວາງ ກວດຍຶດ ແລະ ກັກຕົວຜູ້ລັກລອບຂຸດຄົ້ນແຮ່ຄຳຢູ່ເຂດພູແຮ່ ເມືອງແປກ. ປກສ ແຂວງຊຽງຂວາງລາຍງານວ່າ ວັນທີ 11 ກັນຍາ 2025 ກຳລັງປ້ອງກັນຄວາມສະຫງົບ ສົມທົບກັບກຳລັງປ້ອງກັນຊາດແຂວງຊຽງຂວາງ ນຳໂດຍທ່ານພັນເອກ ຈູຊົງ ຈື່ໄຊ ຮອງຫົວໜ້າປ້ອງກັນຄວາມສະຫງົບແຂວງຊຽງຂວາງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ລົງກວດກາແກ້ໄຂບັນຫາການລັກລອບຂຸດຄົ້ນແຮ່ຄຳຢູ່ພູແຮ່ເມືອງແປກ ແຂວງຊຽງຂວາງ. ໃນນີ້ໄດ້ພົບເຫັນແຮ່ທີ່ຖືກຂຸດຄົ້ນອອກມາຈຳນວນຫຼວງຫຼາຍ ແລະ ສາມາດກັກຕົວຜູ້ລັກລອບໄດ້ຈຳນວນໜຶ່ງ, ພ້ອມຍຶດອຸປະກອນທີ່ໃຊ້ໃນການຂຸດເປັນຕົ້ນ ຈັກປັ່ນໄຟຟ້າ, ຈົກ, ສ່ວນ ແລະ ອຸປະກອນອື່ນໆອີກຈຳນວນໜຶ່ງເພື່ອທຳລາຍຖິ້ມ. ສ່ວນແຮ່ທາດທີ່ຖືກຂຸດຄົ້ນອອກມາ, ເຈົ້າໜ້າທີ່ຈະໄດ້ຍຶດໄວ້ເປັນຫຼັກຖານ ເພື່ອດຳເນີນຄະດີຕໍ່ຜູ້ລັກລອບຕາມລະບຽບກົດໝາຍ. ທັງນີ້ກໍເພື່ອແນໃສ່ແກ້ໄຂບັນຫາການລັກລອບຂຸດຄົ້ນຊັບພະຍາກອນທຳມະຊາດ ເປັນຕົ້ນແມ່ນແຮ່ຄຳ ຢູ່ຈຸດພູແຮ່ເມືອງແປກ ແຂວງຊຽງຂວາງ ໃຫ້ຫຼຸດລົງ ແລະ ກ້າວໄປສູ່ການຍຸຕິໃນອະນາຄົດ. ໃນໄລຍະຜ່ານມາ, ບັນຫາການລັກລອບຂຸດຄົ້ນແຮ່ຄຳທຳມະຊາດດັ່ງກ່າວ ໄດ້ສ້າງຄວາມບໍ່ສະຫງົບ ແລະ ຄວາມບໍ່ເປັນລະບຽບຮຽບຮ້ອຍທາງດ້ານສັງຄົມ ເປັນຕົ້ນແມ່ນ ດິນຖະຫຼົ່ມທັບຖົມຄົນເສຍຊີວິດ, ທັບຖົມພື້ນທີ່ທຳການຜະລິດ ແລະ ເຮັດໃຫ້ເສຍຊັບສິນຂອງປະເທດຊາດ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມ, ໂດຍສະເພາະແມ່ນກຸ່ມແກ້ງທີ່ກຳລັງລັກລອບຂຸດຄົ້ນແຮ່ທຳມະຊາດຢູ່ພາຍໃນແຂວງຊຽງຂວາງ ໃຫ້ຢຸດເຊົາ, ຖ້າຫາກເຈົ້າໜ້າທີ່ພົບເຫັນ ຈະໄດ້ດຳເນີນຄະດີຕາມລະບຽບກົດໝາຍ.